ພິ່ນຫາກໍອອກອາທິດໜຶ່ງ ພໍ່ແມ່ພີ່ນ້ອງ ລົດເພິ່ນເນາະ. ຊື້ຢູ່ເມືອງຊົນເຮົານີ້ບໍ່? ໂອ້ ແກ້ງກໍພຸ້ນນະທຸກຄົນ. ສະຫຍາມຄູໂບຕ້າ ແມ່ນລົດໄຖບໍ່ແມ່ນຈັກນີ້ຫັ້ນນະ ແມ່ນບໍ່? ຂ້ອຍເບິ່ງຢູ່ຄືອັນຫາງຂອງໄຖນີ້ພໍ່ແມ່ພີ່ນ້ອງ. ຄັກໆໆ ໃໝ່ໆເລີຍນີ້. ຈັກນີ້ເປັນຈັກອີ່ຫຍັງກໍເອີ້ນ ຄູໂບຕ້າເນາະ. ຄັກແຫຼະໄຖນານີ້ເນາະ ມັນກໍມ່ວນແລ້ວວ່າຊີ້ ມັນມີໜັກຄືອັນຫົກສອງເລກເນາະ ສອງເລກໜັກເດ້ພໍ່ແມ່ພີ່ນ້ອງ. ເຫັນບໍ່ ລົດໄຖເພິ່ນເປັນມືສອງເນາະ ມືສອງ ແຕ່ວ່າໜ້າຈະເປັນຂອງໄທແຫຼະ ມາຈາກປະເທດໄທພຸ້ນແຫຼະເນາະ. ຄັກເດີນີ້ ເຫັນບໍ່ ຕີນເຫຼັກເດີ ອັນນີ້ເດີ ຕີນເຫຼັກເພິ່ນນີ້ຈະມີອັນຄາດ ພວກຈານໄຖກໍມີພ້ອມບໍ່? ມີໝົດ. ອໍ ແບບເອົາມາແລ້ວໄຖນາໄດ້ເລີຍເນາະ. ຕີນເຫຼັກເນາະ ຕີນເຫຼັກໜາໆເລີຍທຸກຄົນນີ້ ເຫັນວ່າລ່ອງມັນນີ້. ສ່ວນຫຼາຍຄົນໄທກໍຄືຮູ້ຈັກແຫຼະ ເພິ່ນບໍ່ຄ່ອຍໄດ້ໃຊ້ເນາະ ເພິ່ນໃຊ້ສ່ຳໃດສ່ຳໜຶ່ງ ເພິ່ນກໍ ດຽວນີ້ແຮ່ງຕຶກແລ້ວ ເພິ່ນໃຊ້ລົດໃຫຍ່ພຸ້ນແຫຼະ ລົດໄຖນາ. ອັນນີ້ເປັນລົດເພິ່ນນຳເຂົ້າຈາກປະເທດໄທເນາະ ເປັນເຄື່ອງສະຫຍາມຄູໂບຕ້າເນາະ 30 ເທົ່າໃດອັນນີ້ ປີແຫ່ງສຳນັກບຸນຄຸນ ເພິ່ນເອີ້ນອັນນີ້ ກະສິກອນໄທບໍ ປະມານນີ້ແຫຼະເນາະ. ອັນນີ້ເພິ່ນເຮັດຄັກນະທຸກຄົນ ເບິ່ງຈາກສີສັນສວຍງາມ. ມາເດີ ມາເບິ່ງລົດນຳກັນ. ເພິ່ນເລີຍກໍມາເບິ່ງລົດເດ້ບໍ່ນີ້ ຮຸມເບິ່ງນີ້. ນີ້ ອັນນີ້ຄື EP 2 ເດີ EP 2 ເຮົາຊິ ໂອ້ຍ ມາຕໍ່ຕິນີ້. ອັນນີ້ຄືເພິ່ນຊິໄດ້ເຕມງານເນາະ ຢູ່ທີ່ໝູ່ບ້ານແຫ່ງນີ້ແຫຼະ. ບໍ່ມີໄຟຟ້າເລີຍເດ້ ບໍ່ແມ່ນຕ້ອງເວົ້າເດ້ນີ້ ໄຟຟ້ານີ້ບໍ່ມີ ແຕ່ລະຫຼັງຄາເຮືອນ ໂຕນັ້ນກໍບໍ່ມີໄຟຟ້າ ໂຕນັ້ນກໍບໍ່ມີເນາະ ມີແຕ່ຫຼັງຄາບໍ່ມີໄຟຟ້າໝົດແຖວນີ້. ແຕ່ວ່າຢູ່ໃນກາງປ່າເນາະ ກາງໝູ່ບ້ານ ໝູ່ບ້ານກາງປ່າ. ໄປລອຍ ຍ່າງເລາະເບິ່ງໄປ ດຽວຊິພາຍ່າງເລາະເບິ່ງໝູ່ບ້ານເພິ່ນເດີພີ່ນ້ອງເດີ. ນີ້ອັນໂຕເພິ່ນເອົາມຸງເຮືອນນີ້ ເຫັນບໍ່? ເພິ່ນມຸງເຮືອນນີ້ຈະໃສ່ຫຍ້າແບບຊີ້. ເອີ້ນວ່າແລ້ວກໍຫຍ້າຂາຫຍ້າແພກບໍ່? ລອຍເຄີຍເຫັນບໍ່ນີ້? ຫຶ? ເພິ່ນເອົາໄປມຸງເຮືອນເດ້ນີ້. ຫຍ້ານີ້ເພິ່ນເອົາໄປມຸງເຮືອນເນາະ. ໄປ ຍ່າງເລາະໄປພຸ້ນອີກ. ໄປ ໄປ ນີ້ເຫັນບໍ່ ເຕັນເພິ່ນ ເພິ່ນມີເຕັນໄວ້ຕ້ອນຮັບແຂກຄົນມາ ພໍ່ແມ່ພີ່ນ້ອງເອີຍ. ໂອ້ ໝູ່ບ້ານກາງປ່າ ແຕ່ສະຫງົບໄປດ້ວຍທຳມະຊາດ ພໍ່ແມ່ພີ່ນ້ອງເອີຍເນາະ. ໄປຫັ້ນມານີ້ ໂອ້ ຜູ້ນີ້ເດ້ ໝໍອຶ່ງ ໝໍໄຊ ໝໍໄຊ ໝໍຊອຍບໍ່ຜູ້ນີ້? ອັນນີ້ເປັນນ້ອງຂອງອັນເຈົ້າບ່າວຫັ້ນທຸກຄົນ. ນ້ອງຂອງເຈົ້າບ່າວເນາະ. ມື້ອື່ນນີ້ແຫຼະ ເພິ່ນຊິໄດ້ຈັດງານແບບເຕັມທີ່ເລີຍນະເນາະ. ໄປ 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 ຍ່າງໄປເບິ່ງເຮືອນຫຼັງນັ້ນອີກ. ເພິ່ນເຕັມເນາະ ກໍເລີຍພາໝໍລອຍນີ້ມານຳ ມາເບິ່ງບັນຍາກາດຢູ່ທາງພີ້. ເຄີຍເຮົາມາຢູ່ບໍ່? ບໍ່. ມີເຄີຍເນາະ. ກາງປ່າອີ່ຫຼີດອກເດ້ນີ້. ກາງປ່າຈົນວ່າແນມບໍ່ເຫັນ ແນມບໍ່ເຫັນອັນ ແນມບໍ່ເຫັນຂ້າງນອກເລີຍວ່າເປັນຈັ່ງໃດເນາະ. ອາໄສແຕ່ແສງອາທິດ ໂຊລາເຊວ. ໂອ້ ນອນຕາກແດດບໍ່ນີ້? ແດດກັນແລ້ວເນາະ. ແຕ່ວ່າເຢັນຢູ່ນະ ມັນຮົ່ມໄຟເດ້ນີ້. ໂຕ ເນາະ ໜໍ່ໄມ້ນີ້ກໍອໍ້ເນາະ ຊຸ່ມພໍ່ແມ່ພີ່ນ້ອງ. ຮົ່ມຄັກເດນີ້. ອັນນີ້ເຄີຍເຫັນເດ້ ນີ້ເຄີຍເຫັນນຳເຮົາ. ເຈົ້າຄົນບ້ານນີ້ບໍ່? ບໍ່. ບ້ານປະຕົງ. ປະຕົງນະ. ເມຍຢູ່ນີ້. ນາວາປະຕົງນີ້ບໍ່? ແມ່ນ. ປະຕົງໃຫຍ່ ປະຕົງນ້ອຍອີກບໍ່? ປະຕົງນ້ອຍ. ປະຕົງນ້ອຍ. ເພິ່ນມາເອົາເມຍ ລູກແມ່ປ້ານີ້. ແລ້ວກະເປັນເຂີຍກໍຕ້ອງມາຊ່ອຍເວະເນາະ. ແມ່ນ. ແບບເພິ່ນຂ້າງົວຂ້າຄວາຍຫຍັງ ເຮົາກໍໄດ້ມາຊ່ອຍເພິ່ນ. ໄດ້ຈັກເດືອນແລ້ວເອົາກັນນີ້? ໂອ້ຍ ບໍ່ຮອດເດືອນ. ບ່ອງດອງທີໜຶ່ງນີ້ບໍ່? ປາຍ ລະຫວ່າງເດືອນປາຍ. ໂອ້ ບາງທີເພິ່ນເຮັດດອງທີໜຶ່ງນີ້ ພໍ່ແມ່ພີ່ນ້ອງ ດອງຢູ່ເຮືອນແມ່ປ້ານີ້ແຫຼະ. ແຕ່ວ່າເຮົາໄມ່ໄດ້ມາຖ່າຍບັນຍາກາດໃຫ້ເບິ່ງຊ້ຳ. ຊ່ວງນີ້ມີແຕ່ດອງເນາະ ເພາະວ່າມັນແລ້ວສົງການແລ້ວເດ້. ແຕ່ໃນການລົງໄຮ່ລົງນານີ້ກະແຮ່ງຊິບໍ່ໄດ້ເຫັນກັນແຫຼະ ພໍ່ແມ່ພີ່ນ້ອງເອີຍ. ມີແຕ່ໃຜກະໄຖໄຮ່ໄຖນາ ນອນປະຈຳຢູ່ໄຮ່ຢູ່ນາພຸ້ນແຫຼະເນາະ. ນີ້ ບັນຍາກາດຢູ່ນີ້ເນາະ ເຢັນຄັກຢູ່ທຸກຄົນເອີຍ. ອັນນີ້ແມ່ນໝູ່ບ້ານກາງປ່າເນາະ. ໄປ ໄປລອຍຍ່າງໄປກໍໄດ້. ອັນນີ້ໝູ່ບ້ານກາງປ່າເດີພີ່ນ້ອງເດີ ເຫັນບໍ່? ແຖວເຄືໆນີ້ນັ້ນຈະມີແຕ່ປ່າໄມ້ໝົດນີ້ ເຫັນບໍ່? ປ່າໄມ້ໝົດເລີຍເນາະ. ຈະມີບ້ານເຮືອນ ມີແຕ່ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຫຼັງຄາເຮືອນເທົ່ານັ້ນເນາະ. ແຕ່ເພິ່ນກໍສາມາດຢູ່ນຳກັນເປັນພີ່ນ້ອງເພິ່ນນະນະ ຢູ່ຈຸ້ມໜຶ່ງວ່າຊັ້ນຊິ. ຈຸ້ມໜຶ່ງເພິ່ນຈະຢູ່ແບບນີ້ເນາະ. ໄປ ໄປ ໄປ. ໂອ້ ພາກັນເຮັດເທົ່າໃດເດ້ ທາງພີ້ເດ້. ເນາະ ໂຕ ແຕ່ວ່າຝົນຍັງບໍ່ທັນຕົກ ພໍ່ແມ່ພີ່ນ້ອງ ອາກາດດີແຮງ. ໄປ ດຽວເບິ່ງລົດໄຖເມີເພິ່ນກ່ອນ. ໄຖເມີຫາກະອໍ້ເລີຍຕິນີ້ເນາະ ສະຕິກເກີຍັງບໍ່ທັນລອກຊ້ຳເນຍ. ຊື້ໄດ້ຫຼາຍເດືອນແລ້ວບໍ່ນີ້? ເພິ່ນຫາກະອໍ້ອາທິດໜຶ່ງ ພໍ່ແມ່ພີ່ນ້ອງ ລົດເພິ່ນເນາະ. ຊື້ຢູ່ເມືອງຊົນເຮົານີ້ບໍ່? ໂອ້ ແກ້ງກໍພຸ້ນນະທຸກຄົນ. ຄັກວ່າ ໃໝ່ໆເລີຍເນາະລອຍ. ເອີ້ນວ່າແນວໃດ ສາມຊ້າງ ສະຫຍາມຄູໂບຕ້າ. ສະຫຍາມຄູໂບຕ້າ ມືໜຶ່ງເລີຍເນາະ. ມືສອງ ມືສອງນະ. ຢູ່ຮ້ານທີ່ມັນມີປິ່ນໜ້າໃສ່ກັບຂາຍລົດຈັກບໍ່? ເປັນມືສອງເພິ່ນວ່າ. ໂອ້ຍ ມືສອງໃໝ່ຄັກປານນີ້ເນາະ. ຄັກຢູ່ເດ້ນີ້ ແຕ່ວ່າຂັບກະຄັກຢູ່ບໍ່? ຂັບກະມ່ວນຢູ່ຕິ? ມ່ວນ ມ່ວນເລີຍ. ອັນນີ້ກະຈັກເລກອັນນີ້ເນາະ? ໜຶ່ງ ໄປໜ້າ ໄປໜ້າສາມເລກທຸກຄົນ. ຈັກໝື່ນເດ້ຊື້? ຈ່າຍສົດເພິ່ນ 50,000. 50,000. ອັນນີ້ດາວບໍ່? ດາວ. ອໍ ມີເພິ່ນແນ່ ໄປຄ້ຳເພິ່ນ. ຕ້ອງມີເງິນໄປຄ້ຳກ່ອນນີ້ບໍ່? ເອົາ ເພາະວ່າມືໜຶ່ງແມ່ນເດ້ເນາະ. ຕົວນັ້ນເດ້ ຕົວນັ້ນກໍມືໜຶ່ງ ຄືມືສອງຄືກັນບໍ່? ມືສອງ. ລົດອັນນັ້ນ ເຂົາ ລົດໃນອາອຸ່ນ ມືໜຶ່ງ. ໂອ້ຍ ມືໜຶ່ງກັບມືສອງກໍຈະຄືກັນເນາະ. ໂອ້ຍ ມັນກໍຢຽບໃສ່ມືສອງພີ້ແຫຼະທຸກຄົນ ໃໝ່ກວ່າເນາະ. ເບິ່ງກ່ອນນີ້ ຢາງກໍຄັກໆເລີຍ. ແມ່ນລົດໄຖບໍ່ແມ່ນຈັກນີ້ຫັ້ນນະ ແມ່ນບໍ່? ຂ້ອຍເບິ່ງຢູ່ຄືອັນຫາງຂອງໄຖນີ້ພີ່ນ້ອງ. ຄັກໆໆ ໃໝ່ໆເລີຍນີ້. ຈັກນີ້ເປັນຈັກອີ່ຫຍັງກໍເອີ້ນ ຄູໂບຕ້າເນາະ. ຄັກແລ້ວໄຖນານີ້ເນາະ ມັນກໍມ່ວນແລ້ວວ່າຊິ. ມັນມີໜັກຄືອັນຫົກສອງເລກເນາະ ສອງເລກໜັກເດ້ພໍ່ແມ່ພີ່ນ້ອງ. ເຫັນບໍ່ ລົດໄຖເພິ່ນເປັນມືສອງເນາະ ມືສອງ ແຕ່ວ່າໜ້າຈະເປັນຂອງໄທແຫຼະ. ເຂົາເອົາມາຂາຍຢູ່ລາວ ສະຫຍາມຄູໂບຕ້ານີ້ເນາະ. ໂຕ ໝໍລອຍເດ້ເນາະ ເຮີພໍ່ໄຖນາເນາະ ລອຍເນາະ. ຄັກຢູ່ນີ້ເນາະ. ຄັນພໍ່ໂຕຊື້ ຊື້ເອົາແບບນີ້ເດີ. ເອົ້າ ຂະໜາດມືສອງຍັງງາມເນາະ. ເອົາມືສອງພຸ້ນແຫຼະເຮີ້ຍ. ສະຫຍາມຄູໂບຕ້າ NC131 ເນາະ. ໂອ້ ຫາຍາກເດ້ນີ້. ຄັກໆ ງາມນະທຸກຄົນ. ບ່າວຫວັງກະເຫັນແຕ່ເພິ່ນຂັບຢູ່ ແຕ່ວ່າຫາກະໄດ້ມາເຫັນຕົວຈິງ ມື້ນີ້ມາລູບມາຄຳເບິ່ງຫັ້ນນະ. ເຫັນຕອນກ່ອນກະເຫັນຢູ່ເພິ່ນຂັບກະໄດ້ ຕອນໄປບຸນຊຽງຮົ່ມຄັນນີ້ນະຫວາ? ອັນນີ້ ແຕກຢູ່ຊຽງຮົ່ມ. ອັນນັ້ນຕີນຊອດເລີຍບໍ່? ຊອດເລີຍ. ມີໄຊແຕ່ວ່າ? ມີ. ມີໄຊ. ຕອນນັ້ນເຮັດແລ້ວຊິເຈັບນ້ຳ. ຄິດວ່າຢາງແບບນີ້ບໍ່ຄ່ອຍຊອດ ກໍຊອດຄືກັນເນາະ. ຊອດຢາງ. ວ່າແລ້ວບາງເທື່ອເຢັບຕະປູເຢັບອັນນັ້ນເນາະ. ເຢັບນ້ຳ. ມັນກໍເຂົ້າຄືກັນເດ້ ມັນແທງເນາະ. ເຂົ້າ. ນ້ຳຕົວແຂງໆ. ບໍ່ໄດ້ຢູ່ເດ້ເນາະ. ບໍ່ໄດ້ຢູ່ນະຊ່ວງນີ້. ອັນນີ້ເຮືອນມັນນີ້ເດ້ ແຕ່ເຂົາເລີຍບໍ່? ເຮືອນນີ້. ແຕກມາຫັ້ນ. ບໍ່ ເຮັດເອງບໍ່ນີ້? ບໍ່ ເອົາມາທີ່ພຸ້ນ. ປາດໂທ້ ພີ່ນ້ອງ ຄານກັນໜ້າບັກໃຫຍ່ໆໜຶ່ງ ໄມ້ພວກຄັກ. ຄັກ ຄັກ ຄັກ. ໃຜທີ່ຫາລົດໃຊ້ນີ້ແມ່ນ ຊ່ຳນີ້ມັນກໍພໍໃຊ້ແລ້ວນີ້. ໂຄງຮ່າງອີ່ຫຍັງຕ່າງໆ ມັນກໍໂອເຄໝົດເດ້ນີ້. ໃຊ້ງານມາ ເພິ່ນກໍວ່າໃຊ້ຄັກໃຊ້ດີຢູ່ເນາະ. ສ່ວນຫຼາຍຄົນເຮົາມັນກໍເນາະ ຕົວເດີມມັນລາຄາຖືກໆແດ່ກໍເອົາແລ້ວເນາະ. ມືໜຶ່ງມັນກໍໜັກເດ້ 80,000 80,000 ຫາງແບບນີ້ເດ້ ບໍ່ແມ່ນຫາງອອກ 80,000 ແບບນີ້ເລີຍ. ໂອ້ ທຸກຄົນ 80,000 ຢູ່ເມືອງຊົນເດ້. 80,000 80,000 ທຸກຄົນເອີຍ ນ້ອງແສນພຸ້ນເນາະ ຫາເງິນ. ຫ້ວຍ ຄັນບ້ານເຮົາຢູ່ຕາມປ່າຕາມດົງນີ້ຊິໄປຫາແນວເລີ. ຕົກ 80,000 ເລີຍເນາະ ເພິ່ນໃຊ້ຄັກເດ້ນີ້. ມັນກະແບບ ເຂົາເອີ້ນວ່າຫຍັງກໍ ຫາງທຳມະດານີ້ເນາະ. NC131 ໃຊ້ຄັກທຸກຄົນ. ແຕ່ວ່າຕົວນີ້ເຫັນຊ່າງເຂົາບອກຢູ່ວ່າມັນຄັກຢ່າງໜຶ່ງກໍຄືພວກສິ້ນມັນນີ້ ມັນມີສິ້ນສອງຊັ້ນທຸກຄົນ. ໃຜຊິຊື້ລົດນະແມ່ນ ຖ້າໃຜມັກແບບສິ້ນສອງຊັ້ນ ບໍ່ຮົ່ວງ່າຍລະແມ່ນວ່າໂຄງແບບນີ້ເນາະ. ແຕ່ມັນກໍຄືກັນແຫຼະກັບໂຄງໂອບເນາະ ໂຄງໂອບມັນກໍຊິມີອັນນັ້ນໂອບໄປຊື່ເນາະ. ແຕ່ວ່າຕົວນີ້ນີ້ມັນມີສິ້ນບ່ອນນີ້ທຸກຄົນ ສິ້ນກັນລີນນັ້ນນະ ມັນມີສອງຊັ້ນເນາະ ຄືຢູ່ທາງໃນແດ່ ແລ້ວກໍຢູ່ທາງນອກ ມັນບໍ່ຄ່ອຍຮົ່ວງ່າຍທຸກຄົນ. ມັນຮົ່ວກະກໍຕໍ່ເມື່ອມັນພຸ້ນແຫຼະ ຊຳລຸດອີ່ຫຼີລໍພຸ້ນແຫຼະ 5 ປີ 6 ປີໄປພຸ້ນແຫຼະ. ເອົາ ດຽວມາເບິ່ງຖັງລົດເດີບັດນີ້ເດີ. ໂອ້ຍ ຄັກໆ ຖັງລົດກໍໄດ້ ແໜ້ນໜາເລີຍເນາະ. ເຂົາເຮັດໄມ້ມາແບບຊີ້ເລີຍນະ. ອັນນີ້ເດ້ ບັດຄານມັນເດ້ ເຈົ້າວ່າໄມ້ເພິ່ນເຈົ້າ. ອັນວ່າຄານໄມ້ໃຫຍ່ສ່ຳພີ້ແຖວບ້ານເຮົາກະ ພວກໄມ້ກຸງໄມ້ສາດເນາະ ບໍ່ໄດ້ຫັກງ່າຍເດ້. ໄມ້ຫາລາງ ບາດນັ້ນແບບດົນໆໄປຢ້ານມັນເຮັດປວກເລີຍເນາະ. ມັນໜັກ ສ່ວນນັ້ນມັນເປັນຕານະທຸກຄົນ. ແຕ່ວ່າເພິ່ນໃຊ້ນີ້ ໂອ້ຍ ສ່ຳຊິໃຊ້ນີ້ຮະ. ລົດໄຖມືສອງນຳເຂົ້າຈາກໄທ ເຂົາຫາຢູ່ຫັ້ນຫຼາຍນີ້ເນາະ ຂາຍຢູ່ຫັ້ນເນາະ. ເຕັມ ເຕັມທີ່ເລີຍທຸກຄົນເອີຍ. ຍັງມີກົງໜຶ່ງຢູ່. ເອົາເຂົ້າໄປຫັ້ນເລືອກເອົາເລີຍ ມັກແບບໃດເນາະ. ມັກແບບໃດເລືອກເອົາເລີຍ ຂໍແຕ່ຈ່າຍເງິນເຂົາເນາະ. ຢາກຂາຍລົດ. ຢາກໄດ້ໄປເອົາເລີຍ. ຄັກໆໆ ເນາະ. ສົດຜ່ອນໄດ້ໝົດ. ອັນນີ້ໄປຈ່າຍເພິ່ນເບິດເລີຍແຕ່ລະເດືອນບໍ່? 1,890,000. ແຕ່ລະເດືອນ. ເຮັດນາປີໜຶ່ງຈ່າຍໝົດເລີຍ. ໄດ້ 100 ສອບກໍຈ່າຍຈອດເລີຍເນາະ. ຂາຍຈ່າຍຈອດໃຫ້ເພິ່ນນະ. 2 ປີ 20 ເດືອນ. 20 ເດືອນເນາະ. ມັນກໍພໍໄດ້ຢູ່ດອກສ່ຳນັ້ນເນາະ. ຫານັ້ນຫານີ້ໄປທຸກຄົນເອີຍ. ພໍໄດ້ໃຊ້ໄຖໄຮ່ໄຖນາເນາະ. ພໍໄດ້ໃຊ້ໄຖນາ. ເພາະວ່າຄູ່ມື້ນີ້ຊິໄປຫາອັນ ເອົາງົວເອົາຄວາຍມາໄຖນີ້ ໂອ້ຍ ມີຖ່ານກິນເດີຕົວນີ້. ໄປເນາະ ຊິແລ້ວ. ນາພັດຫຼາຍ ນາໃຫຍ່ ບາງເທື່ອກະເຮົາຕ້ອງແບບ ລົດນີ້ໃຄແນ່. ຫຼັງຈາກແລ້ວຫັ້ນ ເຮົາກະໃສ່ແກ່ເພິ່ນອີກເນາະ. ເອົາແກ່ໃໝ່ ເປັນຖ່ານ. ເຈົ້າກໍເຮັດຖ່ານຄືກັນບໍ່? ເຮັດ. ໂອ້ ຢູ່ລຸກພຸ້ນເນາະ. ຢູ່ພີ້ເຂົາຂາຍສອບເທົ່າໃດຖ່ານ? ສອບ 20. 20 ນີ້ ສອບ 20. ເລີ່ມຂຶ້ນແລ້ວເນາະ ຍາມຝົນແລ້ວເດ້ນີ້ ຍາມຝົນແລ້ວເລີ່ມຂຶ້ນ. ເວລາກໍສອບ 25 ອີກ. ມີສອບ 20 ປີໜ້າສອບ 25. ເພິ່ນມີເພິ່ນແລ້ວນີ້ ທີ່ເພິ່ນແຖມມາໃຫ້ນີ້ ອັນນີ້ບໍ່? ຕີນເຫຼັກ ຕີນເຫຼັກນີ້ ຂອງເກົ່າມັນ ມືສອງແລ້ວເນາະ. ແລ້ວກະຄາດໄຖ ຊຸດລົງຕົມນະວ່າແລ້ວ. ອັນນີ້ມີທັງຄົບຊຸດເລີຍ ພ້ອມຕີນເລາະຕີນເຫຼັກເລີຍທຸກຄົນ. ບໍ່ ລາວນັ່ງໄປສັກຢາ. ເພິ່ນກໍຢູ່ນຳປ້າລຳເພງ ປ້າລຳເພງມາ. ດີແລ້ວ ໄປສັກ ຂ້ອຍກໍເຈັບແຂນ ລົ້ມມື້ນັ້ນກໍດີຢູ່ສັກ. ບໍ່ໄດ້ຊັກ ອາທິດລະ. ມາຊັກວັນທີ 20 ຢູ່. ຖ່າຍເດີ ເອົາມາເຫີດເດີ. ມີຖ່າຍເນາະ ຖ່າຍເດ້. ເບິ່ງລົດໄຖເຈົ້ານີ້ເດີ. ປ້າ ແມ່ປ້າ ມາເບິ່ງລົດໄຖເຈົ້າເດີ. ເພິ່ນຊື້ມາທຸກຄົນເລີຍ ຊື້ເປັນຂອງໄຖຄັກ. ບ້ານເຮົາຫາຍາກນະແບບນີ້ນະ ມີແຕ່ວ່າເພິ່ນຊື້ມາແຕ່ ອັນແບບເຂົາເອົາມາຂາຍນະທຸກຄົນ ມາຈາກປະເທດໄທພຸ້ນແຫຼະເນາະ. ຄັກເດີນີ້ ເຫັນບໍ່ ຕີນເຫຼັກເດີ ອັນນີ້ເດີ ຕີນເຫຼັກເພິ່ນນີ້ຈະມີອັນຄາດ ພວກຈານໄຖກໍມີພ້ອມບໍ່? ມີໝົດ. ອໍ ແບບເອົາມາແລ້ວໄຖນາໄດ້ເລີຍເນາະ. ຕີນເຫຼັກເນາະ ຕີນເຫຼັກໜາໆເລີຍທຸກຄົນນີ້ ເຫັນວ່າລ່ອງມັນນີ້. ສ່ວນຫຼາຍຄົນໄທກໍຄືຮູ້ຈັກແຫຼະ ເພິ່ນບໍ່ຄ່ອຍໄດ້ໃຊ້ເນາະ. ເພິ່ນໃຊ້ສ່ຳໃດສ່ຳໜຶ່ງ ເພິ່ນກໍ ດຽວນີ້ແຮ່ງຕຶກແລ້ວ ເພິ່ນໃຊ້ລົດໃຫຍ່ພຸ້ນແຫຼະ ລົດໄຖນາ. ເພື່ອເພິ່ນຊິອັນນັ້ນໄດ້ທຸກຄົນເອີຍ ເພື່ອເພິ່ນຊິຫາເງິນມາຈຸບອີກບາດນີ້. ໂອ້ ຫຼາຍເນາະແມ່ປ້າເນາະ. ຈັກເດືອນເກາະ? 20 ເດືອນເນາະ. 2 ປີ. ໂອ້ 2 ປີ. ລຸຍແມ່ປ້າ ຫາຫົວມັນຂາຍເຈົ້າເນາະ. ຂາຍຢູ່ດອກ ເພິ່ນດຸຢູ່ ຫາເຫັດຫາຫົວມັນເນາະ. ໂອ້ ເຫັນແຕ່ເທີຍ່າງ ຍ່າງເຮົາແຕ່ໃນເມືອງແວ່ອັນຫາບເຫັດຫາບແລ້ວໄປຂາຍເນາະ. ເພິ່ນບໍ່ຄ່ອຍໄດ້ຢູ່ໃດ ຫາເງິນຫາຄຳຄືກັນໃດນີ້. ຫາໄປແນວນັ້ນແຫຼະ. ແມ່ນ ຫາໄປແນວນັ້ນແຫຼະເນາະ. ບ້ານເຮົາໃສ່ເຫັດໃສ່ຮອນເນາະ. ໃສ່ເຫັດໃສ່ຮອນນັ້ນແຫຼະ. ແມ່ນແຫຼະ. ພະຍາຍາມຍ້ອນບໍ່ມີ. ກົບຂຽດ ພໍໄດ້ແບບໃຊ້ຈ່າຍໃນຄອບຄົວຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ຄັນເຮົາຊິໄປໃຊ້ງົວໃຊ້ຄວາຍໄຖນານີ້ ແຮງແຫຼະ. ແຕ່ລະເດືອນ ເດືອນເທົ່າໃດ? ເດືອນລ້ານປາຍ. ລ້ານປາຍ. ລ້ານ 8 ແສນ 90. ເພິ່ນໄປຫາມື້ ບໍ່ໄດ້ເລີຍ. ຢາກໄດ້ໃຊ້ ປີໃດຈະໄດ້ໃຊ້. ເຮົາເປັນໜີ້ເຂົາແລ້ວໄດ໋ບາດນີ້. ບັດເຮົາຈຸບແລ້ວກໍເປັນຂອງເຮົາແລ້ວບາດນີ້. ອັນນີ້ບໍ່ເປັນຂອງເຮົາ ຂອງເຂົາ. ຍັງຄົນເຄິ່ງຢູ່ອັນນີ້. ມັນສ່ຳນີ້ເດີທຸກຄົນເດີ. ດຽວວິດີໂອໜ້າພໍ້ກັນໃໝ່ທຸກຄົນເອີຍເນາະ. ອັນນີ້ເປັນລົດເພິ່ນນຳເຂົ້າຈາກປະເທດໄທເນາະ ເປັນເຄື່ອງສະຫຍາມຄູໂບຕ້າເນາະ. 30 ເທົ່າໃດອັນນີ້ ປີແຫ່ງສຳນັກບຸນຄຸນ ເພິ່ນເອີ້ນອັນນີ້ ກະສິກອນໄທບໍ ປະມານນີ້ແຫຼະເນາະ. ອັນນີ້ເພິ່ນເຮັດຄັກນະທຸກຄົນ ເບິ່ງຈາກສີສັນສວຍງາມ. ມາເດີ ມາເບິ່ງລົດນຳກັນ. ເພິ່ນເລີຍກໍມາເບິ່ງລົດເດ້ບໍ່ນີ້ ຫຸ້ມເບິ່ງນີ້ເນາະ. ເປັນລົດຄັກລົດງາມ ພໍ່ແມ່ພີ່ນ້ອງເອີຍເນາະ ໃຊ້ໄດ້ງານ ໃຊ້ທົນທານເນາະ ຂອງໄທ ເພິ່ນຊື້ມາໝົດຫ້າງໝົດເຮືອນ ອັນນີ້ລວມທັງໝົດນີ້ 80,000 ບາດ ຮອດບໍ່? ປະມານ 80,000 ບາດທຸກຄົນເອີຍ. 50 ລ້ານເນາະ ຢູ່ປະເທດລາວເດີພໍ່ແມ່ພີ່ນ້ອງ ອັນນີ້ເນາະ 80,000 ບາດ. ອັນນີ້ຄືເພິ່ນດາວ 80,000 ບາດເນາະ. ຄັນວ່າເພິ່ນອັນເຄື່ອງທີ່ໃຫຍ່ກວ່ານີ້ກະແພງອີກເນາະ. ອັນນີ້ຄືເຄື່ອງບໍ່ໃຫຍ່ປານໃດອັນນີ້ເນາະ. ແບບເຄື່ອງສ່ຳກາງໆທຸກຄົນເນາະ. ເພິ່ນເອົາສ່ຳໃຊ້ແບບໄຖໄຮ່ໄຖນານະ ບ້ານເຮົານະ. ກະຊິເອົາໜັກຫຼາຍກະ ໂອ້ ລາຄາ ຫຼືວ່າຄ່າແຮງມັນກະຕ່ຳເນາະ ຊິມາຈ່າຍ ຊິມານັ້ນອີກ ຍາກທຸກຄົນເອີຍເນາະ. ຂອບບຸນຂອບຄຸນ FC ປ້າລຸງທີ່ມາຮັບຊົມເບິ່ງ. ມື້ນີ້ເຮົາພາມາເບິ່ງລົດໄຖເດີນຕາມເນາະ ເປັນມືສອງ ຢູ່ປະເທດລາວນີ້ 80,000 ນະ ແຕ່ວ່າຢູ່ປະເທດໄທນີ້ບໍ່ຮູ້ວ່າຈັກໝື່ນ. ໃຜຮູ້ຈັກກະລອງມາຄອມເມັນບອກບ່າວບາງ ສະແດງຄວາມຄິດເຫັນມາໄດ້ເດີວ່າຊິຈັກໝື່ນຢູ່ທາງພຸ້ນເນາະ. ຢູ່ລາວນີ້ຊິລາຄາປະມານນີ້ທຸກຄົນເນາະ. ໂດຍ.